ຄົນທີ່ຈະເຂົ້າມາໃນວົງການລົງທຶນ ຫຼືວ່າໃນວົງການໃນການເທຣດ ຕ້ອງຮູ້ຫຍັງແດ່ ຕ້ອງກຽມພ້ອມຫຍັງແດ່ ແລ້ວຕ້ອງສຶກສາຫຍັງແດ່ ແລະ ເວລາເທຣດໄດ້ເປັນແບບໃດ ເທຣດເສຍເປັນແບບໃດ. ໃນຄລິບວິດີໂອນີ້ ແຈັກຈະມາອະທິບາຍສັ້ນໆ ໃຫ້ທຸກຄົນໄດ້ເຂົ້າໃຈໃນກົດເກນຂອງການລົງທຶນໂຕນີ້. ດຽວແຈັກຊິເວົ້າມາແຕ່ລະປະເດັນເນາະ ຄືກ່ອນທີ່ເຮົາຈະເຂົ້າມາລົງທຶນໃນການເທຣດເນີ້ຍ ເຮົາຕ້ອງກຽມຫຍັງແດ່? ໜຶ່ງ ຄົນທີ່ຈະເຂົ້າມາໃນວົງການການເທຣດຕ້ອງມີຫຍັງແດ່ ແລະ ຕ້ອງເປັນແບບໃດ? ການທີ່ເຮົາເຂົ້າມາໃນວົງການເທຣດຄຣິບໂຕເນີ້ຍ ເຮົາຕ້ອງກຽມພ້ອມຫຼາຍໆຢ່າງທີ່ກຽມຮັບມືກັບຕະຫຼາດ. ບໍ່ວ່າຈະເປັນທາງດ້ານຄວາມຮູ້ ແລະ ຄວາມພ້ອມທາງດ້ານຈິດໃຈ. ສິ່ງສຳຄັນຄືວິທີບໍລິຫານ ແລະ ເກັບຊັບສິນຂອງເຮົາໃຫ້ດີທີ່ສຸດ. ເພາະວ່າຕະຫຼາດຄຣິບໂຕເນີ້ຍ ມັນມີຄວາມຜັນຜວນສູງ, ລາຄາຂຶ້ນລາຄາລົງຂອງມັນ, ເຊິ່ງເຕັມໄປດ້ວຍແຕ່ຄວາມສ່ຽງ, ຄວາມສ່ຽງທີ່ສູງເນາະ. ສະນັ້ນນີ້ແຫຼະຄືສິ່ງທີ່ເຮົາຕ້ອງກຽມພ້ອມທີ່ສຸດ ກ່ອນທີ່ເຮົາຈະເຂົ້າມາລົງທຶນຈາກການເທຣດ. ແລະ ອັນທີສອງ ເຮົາຕ້ອງສຶກສາຫຍັງ? ສຶກສາໃນຈຸດໃດກ່ອນທີ່ເຮົານັ້ນຈະເຂົ້າມາເທຣດ? ສິ່ງທີ່ຈະຕ້ອງສຶກສານັ້ນກໍຄືຄວາມຮູ້ພື້ນຖານຂອງຄຣິບໂຕໃຫ້ລະອຽດ. ຕ້ອງຮູ້ຈັກສະກຸນເງິນຄຣິບໂຕ ເຊັ່ນ ບິດຄອຍ, ອີເທີຣຽມ, ອອລຄອຍ ຫຍັງຕ່າງໆ ແລະ ຕ້ອງເຂົ້າໃຈເທັກໂນໂລຢີຂອງບລັອກເຊນເນາະ ວ່າຫຼຽນຄຣິບໂຕເນີ້ຍມັນເຮັດວຽກແບບໃດ ໃນພື້ນຖານຂອງຄຣິບໂຕນີ້ເນາະ ວ່າພື້ນຖານຄຣິບໂຕເນີ້ຍມັນເຮັດວຽກໃນແບບໃດ. ອັນນີ້ເຮົາຄວນຮູ້ ແລະ ສຶກສາແນວໂນ້ມຂອງຕະຫຼາດ, ການເຄື່ອນທີ່ຂອງລາຄາ, ລາຄາຂຶ້ນ, ລາຄາລົງ, ອັນນີ້ເຮົາຕ້ອງເຂົ້າໃຈເດີ້. ອັນທີສາມ ເຮົາຕ້ອງສຶກສາກ່ຽວກັບແພລດຟອມທີ່ເຮົາຈະເຂົ້າໄປເທຣດນັ້ນ, ຕ້ອງເລືອກແພລດຟອມທີ່ມີຄວາມໜ້າເຊື່ອຖື ແລະ ສຶກສາກ່ຽວກັບການເງິນ, ບໍ່ວ່າຈະເປັນການຝາກ, ການຖອນ, ອັນນີ້ສຳຄັນ, ເຮົາຕ້ອງຮຽນຮູ້. ບໍ່ວ່າຈະເປັນການຮັກສາເງິນໃນກະເປົາຂອງເຮົາ, ອັນນີ້ຄືເຮົາຕ້ອງມີລະຫັດໃດລະຫັດໜຶ່ງທີ່ເປັນລະຫັດສອງຊັ້ນ ເພື່ອປ້ອງກັນຄົນທີ່ຈະເຂົ້າໄປແຮັກເອົາເງິນໃນກະເປົາຂອງເຮົານັ້ນໄດ້ເນາະ. ເຮົາຕ້ອງເລືອກແພລດຟອມທີ່ມີຄວາມໜ້າເຊື່ອຖື. ສີ່ ເຮົາຕ້ອງສຶກສາກ່ຽວກັບການບໍລິຫານເງິນ, ບໍລິຫານຊັບສິນຂອງເຮົາ. ເລີ່ມຕົ້ນດ້ວຍເງິນເຢັນ, ແບ່ງທຶນ, ແບ່ງເງິນໃຫ້ເປັນໃນການແບ່ງສ່ວນໜຶ່ງໄປລົງທຶນ. ອັນນີ້ເຮົາຕ້ອງບໍລິຫານເງິນຂອງເຮົາໃຫ້ເປັນເນາະ, ເລີ່ມຕົ້ນຄືເງິນເຢັນເທົ່ານັ້ນ ແລະ ວາງແຜນເກັບກຳໄລຕາມຂີດຈຳກັດຂອງເຮົາ ທີ່ເຮົານັ້ນສາມາດເຮັດໄດ້. ອັນນີ້ຄືສຳຄັນເລີຍເນາະ. ຂໍ້ທີຫ້າ ຄວາມພ້ອມທາງອາລົມ ແລະ ຈິດໃຈຂອງເຮົາ. ອັນນີ້ເຮົາຄວນສຶກສາໃຫ້ດີ, ບໍ່ວ່າຈະເປັນອາລົມ ແລະ ຄວາມຮັບມືໃນຕະຫຼາດທີ່ເຮົາຈະເຂົ້າໄປລົງທຶນນັ້ນເນາະ, ເຮົາຕ້ອງກຽມຮັບມືໃຫ້ໄດ້. ອັນທີຫົກນີ້ຄືເປັນສິ່ງສຳຄັນເນາະ, ເຮົາຕ້ອງສຶກສາແບບຕໍ່ເນື່ອງ, ສຶກສາຫາຈຸດ, ສຶກສາຫາຊ່ອງທາງໃນການສ້າງກຳໄລຈາກຕະຫຼາດນັ້ນທີ່ເຮົາກຳລັງເທຣດຢູ່. ເຮົາຕ້ອງຕິດຕາມຂ່າວສານຫຼາຍໆເນາະ, ໃຫ້ເຂົ້າໄປໃນຊຸມຊົນທີ່ມີຄົນເຜີຍແຜ່ຂ່າວສານກ່ຽວກັບຄຣິບໂຕ ກັບຄວາມຮູ້ທີ່ເຮົາຕ້ອງການນັ້ນ. ແລະ ອັນທີເຈັດເນີ້ຍເນາະ, ຂໍ້ສຸດທ້າຍເນາະ, ໃຫ້ເຮົານັ້ນສຶກສາ ຮຽນຮູ້ກ່ຽວກັບເຄື່ອງມື, ຫຼັກການ, ເທັກນິກໃນການວິເຄາະແທ່ງທຽນ, ລາຄາຂຶ້ນ, ລາຄາລົງ. ອັນນີ້ມັນຈະມີເຄື່ອງມືເນາະ, ແພລດຟອມທີ່ມີຄວາມໜ້າເຊື່ອຖື ມັນຈະມີເຄື່ອງມືແດ່. ເຮົານັ້ນສຶກສາ ແລະ ເອົາໄປສ້າງກຳໄລ, ໄປວິເຄາະລາຄາຂຶ້ນ, ລາຄາລົງຂອງມັນໃຫ້ໄດ້. ອັນນີ້ຄືເປັນ ເວົ້າມາແບບສັ້ນໆເນາະ ເຈັດຂໍ້ທີ່ວ່າກ່ອນທີ່ເຮົາຈະເຂົ້າມາລົງທຶນເນາະ ວ່າຈະເປັນການເທຣດເນາະ ເຮົາຕ້ອງກຽມພ້ອມຫຍັງແດ່ ເຮົາຕ້ອງຮຽນຫຍັງແດ່ເນາະ. ຫວັງວ່າທຸກຄົນຈະເຂົ້າໃຈເນາະ. ບັດນີ້ເວລາເທຣດໄດ້ ແລະ ເວລາເທຣດເສຍ ມັນເປັນແບບໃດ? ຍົກຕົວຢ່າງ ເວລາເຮົາເທຣດໄດ້ ເຮົາກໍໄດ້ເງິນເນາະ, ເວລາເທຣດເສຍ ເຮົາກໍຂາດທຶນ. ນີ້ຄືເຮົາຕ້ອງຍອມຮັບຄວາມຈິງ ເພາະວ່າແຈັກໄດ້ເວົ້າມາແລ້ວເນາະວ່າ ການລົງທຶນເນາະ ຜົນຕອບແທນມັນບໍ່ມີຫຍັງແນ່ນອນເນາະ. ຖ້າວ່າເຮົາຂາດທຶນ ເຮົາກໍເອົາໄປເປັນບົດຮຽນ, ຖ້າວ່າເຮົາມີກຳໄລ ເຮົາຄວນຖອນ, ເຮົາຕ້ອງຮູ້ຈັກບໍລິຫານພອດ, ບໍລິຫານເງິນຂອງເຮົາໃຫ້ເປັນ, ເອົາໄປແບ່ງໄວ້ໃນສ່ວນໜຶ່ງບໍ ໃນກະເປົາອີກສ່ວນໜຶ່ງບໍ. ອັນນີ້ຄືເຮົາຕ້ອງຈັດການຊັບສິນເງິນຂອງເຮົາໃຫ້ໄດ້. ການເທຣດມັນມີໄດ້ ແລະ ກໍມີເສຍ, ໃຫ້ທຸກຄົນເຂົ້າໃຈຄຳນີ້ ທຸກການລົງທຶນ.